ທັກທາຍສະບາຍດີພໍ່ແມ່ພີ່ນ້ອງ ຍັງຢູ່ກາງໂມງຄືເກົ່າທຸກຄົນເອີຍ. ຖືກເລີຍເດ້ຜູ້ທາງຫຼັງ ໂອ້ຍ ບ່ອນຂາດມອງເຮົາ ໄຫຼມອງນ້ອຍພີ່ນ້ອງເອີຍ. ມອງນ້ອຍກໍມອງກໍປາເຮົາໃນເຮືອ ພໍໄດ້ຢູ່ເດ້. ມອງ 5 ເຊັນເຄິ່ງລ້ວນໆ ເຈົ້າ ມີແຕ່ປາກະປອກທັງນັ້ນ ພີ່ນ້ອງເອີຍ. ປານິນນ້ອຍສາມໂຕໜຶ່ງ. ໂອ້ ປາແລ້ວຊິບໍ່ອອກໄຫຼນີ້ ມັນຫົກຫຼາຍ. ຄົນປາແນວນີ້ມັນຕ້ອງໃສ່ບັງລັນ ອຽນໂລດ. ໂອ້ ແຖວອຽນກໍ ບັນຍາກາດຝົນຊິຕົກແລ້ວພີ່ນ້ອງເອີຍ. ຄຶ້ມແຮງເລີຍ ຄຶ້ມເລີຍໄດ໋ ຄຶ້ມເລີຍໄດ໋. ເຮົາກໍໄຫຼໄປເລື້ອຍໆ ຄືຝົນຕົກເຮົາກໍເມືອ. ໂອ້ ໃສ່ລັດ ໃສ່ລັດ. ເລິກເຕີບນ້ຳນີ້ ກາງຫ້ອງເລີຍ ເລິກເລີຍ ຢູ່ສຳບົງຊີດອກ. ໂອ້ ຕຸເປັດປອງ. ໂຕນີ້ມັນເຂົ້າເລີຍ ມັນເປັດມັນເຂົ້າ. ເອີ ມັນເປັດມັນເຂົ້ານັ້ນແຫຼະ ປາມັນເຂົ້າຫຼາຍ ປາມັນເຂົ້າດຸ ເຈົ້າ ແຕ່ມັນຫົກ ມັນຫົກ ໂອ້ໂຫ ອັນນັ້ນຫັ້ນໄດ້ກວ່າໝູ່ເລີຍ ໄຫຼ. ມັນຄືກັນກໍໄດ້ຢູ່ດອກ ມັນອັນນັ້ນ ດຶງບັກໜາປູຫຼັກມັນ ຕັກຕີນວນໆເລີຍ ຕີນວນໆເລີຍທຸກຄົນເອີຍ. ການຫາຢູ່ຫາກິນເຮົາຄັກຄືເກົ່າພີ່ນ້ອງ ຄືກັນເຮົາຍັງບໍ່ໄດ້ໄປໄທ ອາຊີບເຮົາຕະກີ້ ອາຊີບຫຼັກໆເຮົາເປັນແນວນີ້ໂລດເດ້ພີ່ນ້ອງເອີຍ. ປາໂລດໄດ໋ ອາຊີບຫຼັກໆເຮົານີ້ໄດ໋. ອາຊີບຫຼັກເຮົາຄືໄຫຼມອງໂລດໄດ໋ຕະກີ້ ຫາປາຈັ່ງຊີ້ເລີຍ. ບອກວ່າລອບນີ້ປາຕອງເປັນ 10 ຂັ້ນຕ່ຳ ປາຕອງນີ້ນະ 10 ໂຕບໍ່ຢູ່ແລ້ວ ຕ່ຳສຸດເລີຍ 10. ເລີຍ ປານີ້ກໍຢາກຫາແຕ່ ໂອ້ ໂອ້ ປາ ຕອງ ໂອ້ ມາ ມັນປາປາກະເສດທົ່ວເລີຍ.